ພີ່ນ້ອງເອີຍ. ລອງກ້ອງໃໝ່ ມາແຕ່ເຊົ້າແຕ່ສ່ຽວແທ້. ນ້ອງສາວເພິ່ນມາ ພີ່ນ້ອງເອີຍເນາະ ມາເປີດຊ່ອງໃຫ້ແດ່ເພິ່ນວ່າ ພີ່ນ້ອງເອີຍເນາະ ຊ່ອງຢູທູບ ກໍຝາກໄປຕິດຕາມແດ່ເດີ ພີ່ນ້ອງເອີຍເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີອີກຄັ້ງພໍ່ແມ່ພີ່ນ້ອງເນາະ ຕອນເຊົ້າໆ ພີ່ນ້ອງເອີຍ. ບ່າວນົງກຳລັງຕື່ນ ເພິ່ນມາແຕ່ເຊົ້າແຕ່ສ່ຽວ ພີ່ນ້ອງເອີຍເນາະ ເບິ່ງແດດກຳລັງອອກ ພີ່ນ້ອງເອີຍເນາະ. ກໍຝາກໄປຕິດຕາມເພິ່ນແດ່ ເພິ່ນມາຢ້ຽມຢາມເຮືອນຊານບ້ານຊ່ອງ ກຳລັງສ່ອງໂຕໂລເຕເລ ພີ່ນ້ອງເອີຍເນາະ. ມານີ້ຕິ ເຈົ້າຂອງຊ່ອງມາຕິ ເຂົ້າມາໃນເຮືອນໃນຊານ ເພິ່ນມາສົ່ງນ້ອງ ພີ່ນ້ອງເອີຍເນາະ ນ້ອງຊາຍ ທີ່ເມຍ ອີຫຍັງ ເມຍປະຫັ້ນແຫຼະ ພີ່ນ້ອງເອີຍເນາະ. ກໍເລີຍວ່ານ້ອງຊາຍເພິ່ນ ເມຍກໍປະແຕ່ມື້ນັ້ນນະ ແຕ່ບ່າວຕຽງມາຕອນມື້ນັ້ນ ພີ່ນ້ອງເອີຍເນາະ ທີ່ບ່າວນົງເວົ້າຫັ້ນແຫຼະ ວ່າປະຢ່າຮ້າງກັນ ແຕ່ວ່າຄືນດີກັນອີກ ຄືນດີແລ້ວບັດນີ້ ໄດ້ເກີດລູກຮຽບຮ້ອຍ ພີ່ນ້ອງເນາະ ລູກຍັງນ້ອຍໆ ໄປຕ່ອຍຕົ້ນຫັ້ນແຫຼະ ບ່າວນົງກໍຈັກຊິເຮັດຈັ່ງໃດ ພີ່ນ້ອງເນາະ ວ່າຊິໄປຢ້ຽມຢາມຫຼານຫັ້ນແຫຼະ ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ຖ້າວ່າໄດ້ໄປ ພີ່ນ້ອງເອີຍເນາະ. ເອົາ ເຈົ້າຂອງຊ່ອງບາດນີ້ ເອົາ ສະບາຍດີຕິ. ກະສະບາຍດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ບໍ່ວ່າຊິວ່າຢູ່ຝັ່ງໄທ ຫຼືວ່າຢູ່ໃນປະເທດລາວຂອງເຮົາເນາະ ຫຼືວ່າຕ່າງປະເທດເນາະ ກໍຢ່າລືມຕິດຕາມຊ່ອງຢູທູບ ຊ່ອງສາວນິດລາວໃຕ້ ພີ່ນ້ອງ. ມື້ນີ້ກະເປັນໂອກາດດີພີ່ນ້ອງ ເປີດພາບມາກະໄດ້ມາທ່ຽວເຮືອນບ່າວອານົງ ພີ່ນ້ອງ. ມື້ນີ້ເນາະ ກໍມາຮອດເຮືອນເທິງຊານພຸ້ນແຫຼະເນາະ ພີ່ນ້ອງ ກໍບໍ່ຄິດບໍ່ຝັນວ່າຊິມາຮອດເຮືອນເພິ່ນ ພີ່ນ້ອງເນາະ. ກໍໄດ້ໂອກາດດີເປັນມື້ວັນພິເສດ ພີ່ນ້ອງ ມື້ນີ້ເນາະ. ມື້ນີ້ກໍວັນພຸດ ມາຮອດເຮືອນຂອງບ່າວອານົງເນາະ. ສາວນິດເອງກໍພູມໃຈສຸດໆ ພີ່ນ້ອງ ຊິໄດ້ມາເຈີບ່າວອານົງພຸ້ນເນາະ. ຄົນບໍ່ດັງ ຍັງມາຢ້ຽມຢາມບໍ່? ແມ່ນ ຍັງມາຢ້ຽມຢາມບ່າວອານົງພຸ້ນເນາະ. ເປີດຊ່ອງໃຫ້ເພິ່ນ ພີ່ນ້ອງເອີຍເນາະ. ແມ່ນ ເຫັນແຕ່ວ່າຢູ່ໃນຄລິບເນາະ ພີ່ນ້ອງ ກໍຕິດຕາມຊ່ອງເພິ່ນຢູ່ເນາະ ແຕ່ບໍ່ຄິດບໍ່ຝັນເດ້ພີ່ນ້ອງ ວ່າມື້ນີ້ຊິມາພໍ້ເພິ່ນເນາະ ກໍເລີຍມາຮອດເຮືອນເທິງຊານເພິ່ນ. ກໍຢ່າລືມເດີພີ່ນ້ອງເດີ ຝາກຊ່ອງຢູທູບສາວນິດລາວໃຕ້ແດ່ພີ່ນ້ອງ. ໂດຍ ເອົາໄປຕິດຕາມເພິ່ນ ພີ່ນ້ອງເອີຍເນາະ. ກຳລັງເປີດຊ່ອງໃໝ່ໆ ເພິ່ນ ຜູ້ຄົນຕິດຕາມເທົ່າໃດແຫຼະ? ບໍ່ທັນຫຼາຍດອກ. ໄດ້ບໍ່ 10 ຄົນ? ປະມານນັ້ນແຫຼະເນາະ. ເປີດຊ່ອງອັນນີ້ເດີ ຝາກໃນອ້ອມອົກອ້ອມໃຈຂອງ FC ເນາະ ໂດຍ ທຸກຄົນ ບໍ່ວ່າຊິເປັນຕ່າງປະເທດ ຫຼືວ່າພາຍໃນປະເທດເນາະ. ເຮັດແບບໃດຊ່ອງ? ຊ່ອງນີ້ບໍ່? ວິຖີຊີວິດບໍ່? ແມ່ນ ແບບທົ່ວໄປເລີຍເນາະ ວິຖີຊີວິດຫຼັກໆເນາະ ການເດີນທາງ ເພື່ອໄປນັ້ນໄປນີ້ ເຮົາກໍຊິໃຫ້ FC ຮັບຮູ້ນຳເນາະ ໂດຍ ການເດີນທາງຂອງສາວນິດ ວ່າສາວລາວໃຕ້ນີ້ເນາະ ວ່າເພິ່ນ ວິຖີຊີວິດຂອງເພິ່ນນີ້ວ່າແຕ່ລະວັນແຕ່ລະມື້ເນາະ ວ່າເພິ່ນເຮັດຫຍັງແດ່ເນາະ ກໍຊິຖ່າຍໃຫ້ FC ເນາະ ໂດຍ ທຸກຄົນຮັບເບິ່ງຮັບຊົມໄດ້ເນາະ ໂດຍ ໃນແຕ່ລະຄລິບ ແຕ່ລະຄລິບ ຢ່າລືມ ໂດຍ ຝາກຊ່ອງເລີຍເດີພີ່ນ້ອງ ຊ່ອງນ້ອຍໆເນາະ. ຄົນຕິດຕາມກຳລັງສີ່ຫ້າຄົນ ພີ່ນ້ອງເອີຍເນາະ. ແມ່ນ ເພິ່ນເປີດຊ່ອງໃໝ່ໆ ຝາກໄປຕິດຕາມເພິ່ນແດ່ພີ່ນ້ອງ ຢາກເບິ່ງວິຖີຊີວິດທາງລາວໃຕ້ເນາະ ກ່ຽວເຂົ້າກ່ຽວນ້ຳ ຫາຢູ່ຫາກິນ ກະໄປຕິດຕາມເບິ່ງຕາມຊົມເພິ່ນ ພີ່ນ້ອງເອີຍເນາະ. ຢູ່ຊ່ອງ ແລະ ບ່າວນົງຊິແຊໃຫ້ ພີ່ນ້ອງເອີຍເນາະ. ກໍມາຢ້ຽມມາຢາມເລື້ອຍໆ ຖ້າວ່າມາຢ້ຽມ ມາຖ້າແຕ່ງກໍມາຢ້ຽມຢາມ ແລ້ວກໍຖ່າຍຄລິບຮ່ວມກັນອີກ ພີ່ນ້ອງເອີຍເນາະ. ເພາະວ່າມື້ນີ້ເພິ່ນກໍພ້າວບໍ່? ແມ່ນ ພ້າວໄປ ວ່າຊິໄປວຽກອີກໜ້ອຍ ໜຶ່ງ ເຫັນບໍ່ ໄປເກັບກາເຟ ເຫັນບໍ່ນີ້ ໄປເກັບກາເຟບ່າວນົງ ພີ່ນ້ອງເອີຍເນາະ. ເພາະວ່າຄົນລັກແຫຼະ ພີ່ນ້ອງເອີຍ ຄົນລັກກໍຫຼາຍ. ກາເຟບໍ່ຫຼາຍດອກ ແຕ່ວ່າຄົນຍັງລັກຫັ້ນນະ. ແມ່ນ ກາເຟຫຼາຍແຮງຄັກ ຄືອັນ ຄູ່ມື້ບໍ່ຈັກໝູ່ລັກ. ໄດ້ເຄິ່ງແລ້ວບໍ່? ຍັງບໍ່ທັນ ກຳລັງເກັບໜ້ອຍດຽວເອງ ພີ່ນ້ອງເອີຍເນາະ ບໍ່ທັນເທື່ອໜຶ່ງ. ຈ້າງກຳມະກອນຢູ່ບໍ່? ຈ້າງເຂົາຫັ້ນແຫຼະ ຈ້າງໂລ 3000 ພີ່ນ້ອງເອີຍເນາະ. 3000 ກີບກໍຖືກຢູ່ຈັກບາດ ພີ່ນ້ອງເອີຍເນາະ. ໂອ້ ມື້ໜ້າຈະຖືແນວນັ້ນເດີ ຊື້ແນວຈັບກ້ອງຈັບຫຍັງນີ້ເດ້ ວ່າຊິເປັນຢູທູບເບີກະ ນີ້ນ້ອງຊາຍເພິ່ນ. ເດ້ ມາສົ່ງນ້ອງຊາຍ. ສະບາຍດີ. ສະບາຍດີ. ນ້ອງຊາຍຜູ້ທີ່ເມຍເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນ ດວງຕາ ສະບາຍດີດວງຕາ. ຢ່າມາໃກ້ໆຕິລູກ ມາພີ້ ມາໃກ້ໆໄວ້. ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ ທາງລາວ ທາງໄທ ຕ່າງປະເທດ ກໍຂໍສະຫວັດດີ ສະບາຍດີເດີ. ໄດ້ເລື່ອງເດ້ພີ່ນ້ອງເອີຍເນາະ. ລູກສາວເພິ່ນ ຄຸນນ້ອງສາວພີ່ນ້ອງເອີຍເນາະ ມາຊ່ວຍເກັບກາຟົງກາເຟນີ້ແຫຼະ. ນ້ອງສາວ ວິດ ບ່າວນົງ ແລ້ວກະເພິ່ນພີ່ນ້ອງເອີຍເນາະ. ກໍມາຊ່ວຍເກັບກາຟົງກາເຟບ່າວນົງແຫຼະ ວ່າຊິຫາພວກນ້ອງສາລີຫຍັງແຫຼະພີ່ນ້ອງ ນ້ອງບອງ ນ້ອງກະເລີຍວ່າຊິມາ ແຕ່ວ່າບ່າວນົງບໍ່ມີລົດພີ່ນ້ອງເນາະ ໄປຮັບເພິ່ນມັນໄກເດ້. ໄປບ້ານທົ່ງຫວາຍ ແລ້ວກໍບ້ານອາຫັງມັນໄກ ກໍອີ່ຕົນນ້ອງໆເພິ່ນພີ່ນ້ອງເນາະ ກໍເລີຍວ່າບໍ່ໄດ້ໄປຫັ້ນນະ. ບອກວ່າຊິ ເພິ່ນກໍວ່າມື້ໃດຊິເກັບກາເຟກໍບອກເດີ ບໍ່ຍາກດອກພີ່ນ້ອງເນາະ. ລຸຍເອງເນາະຊັ້ນເນາະ ລຸຍເອງແຫຼະອັນນີ້. ແມ່ປຸງນຳແດ່ເດ້ ແມ່ປຸງກໍລຸຍນຳບໍ່? ເພິ່ນຢູ່ເຮືອນພີ່ນ້ອງເອີຍເນາະ. ເດ້ ນ້ອງຊາຍພີ່ນ້ອງ ຊ່ອຍເກັບກາເຟ ນ້ອງຊາຍແຫຼະ. ຊື້ນັ້ນ ຊື້ໄມ້ເຊລຟີນຳແດ່ ສຳບາຍ ຈັບໃນນີ້ ໂອ້ຍ ມືນີ້ກໍມືແຂງເດ້ພີ່ນ້ອງເອີຍ. ໃຫ້ FC ຜັກດັນໃຫ້ເນາະ ເປັນກຳລັງໃຈສາວວິດເນາະ ຈະໄດ້ໄມ້ເຊລຟີ. ເພາະວ່າມັນກ້ອງໜ້າບໍ່ໄດ້ແມ່ນບໍ່? ປິ່ນໄດ້ແຕ່ກ້ອງໜ້າ ແລ້ວກໍປັບກ້ອງບໍ່ໄດ້ພີ່ນ້ອງເອີຍເນາະ. ໂທລະສັບລຸ້ນນີ້ມັນບໍ່ໄດ້ ມັນໄດ້ແຕ່ ຄັນວ່າໃສ່ກ້ອງໜ້າຄືກ້ອງໜ້າເລີຍ ໃສ່ກ້ອງຫຼັງຄືກ້ອງຫຼັງເລີຍ ນັ້ນແຫຼະ ເພາະມັນສະຫຼັບໄປບໍ່ໄດ້ພີ່ນ້ອງເອີຍເນາະ. ອັນນີ້ແຫຼະບັນຍາກາດຢູ່ຕອນເຊົ້າຢູ່ເມືອງທ່າແຕງພີ່ນ້ອງເອີຍ. ບັນຍາກາດກໍ ມັນເປັນສີມ່ວງໆ ມ່ວງໆ ມື້ນີ້ແດດແດ່ມື້ນີ້ນະ ຊິອອກຄືມື້ແດດ ແດດກໍດີກັນພີ່ນ້ອງເນາະ. ໄປເກັບກາຟົງກາເຟມັນຈຶ່ງສຳບາຍແດ່. ກ່ຽວແລ້ວບໍ່ເຂົ້າ? ຍັງ ຝົນນີ້ແຫຼະ ຄັນບອກວ່າຊິກ່ຽວຢູ່ ຄັນບອກວ່າຊິກ່ຽວຢູ່ ເພາະວ່າແກ້ວກໍຈ້າງເຂົາແຫຼະພີ່ນ້ອງເອີຍເນາະ. ບ່າວນົງຊິໄດ້ຈ້າງໝູ່ ເພາະບໍ່ມີຄົນເຮັດເດ້ບັດນີ້. ບ່າວນົງກໍຕ້ອງໄປຖ່າຍຄລິບຄືນ ແລ້ວກໍຊ່ອຍເຂົານະ ແລ້ວກໍເມຍກໍຖືພາພີ່ນ້ອງເອີຍເນາະ ຈັກມື້ໃດ ກໍເລີຍວ່າເອົານ້ອງຊາຍມາ. ເພິ່ນກໍເດີນຄອງແລ້ວເນາະ. ພໍ່ມາບໍ່? ພໍ່ບໍ່ໄດ້ມາ. ເອົ້າ ມື້ໃດ? ຈັກນີ້. ເອົ້າ ແລ້ວຊິນອນ ໃຜຊິນອນ? ຢູ່ສວນ. ໂສດເລີຍນະ ໂສດເລີຍຊິນອນ. ເອົາ ກໍນອນເລີຍແຫຼະ. ບໍ່ໄດ້ນອນດອກ ແມ່ນແຫຼະ ພໍຊິເກັບມື້ນີ້ ຄັນເກັບກໍໄປນອນພຸ້ນນະ ຢູ່ສວນພຸ້ນເດ້. ສອງບ່ອນພຸ້ນບໍ່ ສວນກໍໄດ້. ປ້າດໂທ້ ເປັນຕາມ່ວນເນາະ. ສວນນ້ອຍໆ ພີ່ນ້ອງເອີຍ ບໍ່ຫຼາຍ ແຕ່ວ່າ FC ເພິ່ນກໍເຫັນແຫຼະ ບ່າວນົງຖ່າຍໃຫ້ພີ່ນ້ອງເບິ່ງ. ພໍໄປນອນເກັບຢູ່ສວນຕົວນີ້ແຫຼະ ກໍສວນພຸ້ນຕໍ່. ເດ້ ເພິ່ນຊິນອນກໍໄດ້. ຖືລົດຈັກ ເອົາພໍ່ໃຫຍ່ມານອນນຳອີກບໍ່? ແຕ່ວ່າມື້ນີ້ກໍນອນຢູ່ນີ້ກໍໄດ້ ເກັບກາເຟແລ້ວກໍມານອນນີ້ ມື້ອື່ນຈັ່ງໄປ. ແລ້ວບໍ່ສວນມື້ນີ້? ບໍ່ແລ້ວດອກ. ບໍ່ແລ້ວ. ຖ້າວ່າບໍ່ຫຼາຍ ສາມສີ່ຄົນບໍ່ແລ້ວ. ເຫຼັ້ມ ບໍ່ແມ່ນກາເຟຄືກາເຟກາງແຫຼະ. ແຕ່ເຮົາເກັບເທື່ອລະໝາກ ເກັບເທື່ອລະໝາກ ເທື່ອລະໝາກ ມັນຍາກພີ່ນ້ອງເອີຍ. ມີແຕ່ໝາກແດງຫັ້ນນະ ໂລໜຶ່ງຈັກເທົ່າໃດມື້ນີ້? ວານນີ້ໂລ 21 ມື້ນີ້ຈັກເທົ່າໃດ? ປ້າ ໂລໜຶ່ງ 21 ພັນ. ຕາມ່ວນເນາະ 21,000 ກີບ. ມາສອນເນາະ ຄົນທີ່ມີສວນກາເຟນຳເດ້. ຜູ້ໃດມີກໍລວຍພີ່ນ້ອງເອີຍ. ຄັນຄົນມີຄືແຕ່ປາກຊ່ອງລວຍ. ແມ່ນ. ພໍຢູ່ພໍກິນຫັ້ນນະ ເພິ່ນພໍຢູ່ພໍກິນ ເພາະວ່າເຂົາທີ່ເຮັດນັ້ນກໍບໍ່ໄດ້ເຮັດນາເດ້ ເຮັດແຕ່ສວນ ກໍທຳມະດາແຫຼະ. ກິນຢາກຢູ່ຫັ້ນໝົດໃດ ເຮັດໄປມາຢູ່ຫັ້ນໝົດ. ຊື້ເຂົ້າຊື້ນ້ຳເພິ່ນໄດ້ຫັ້ນໝົດເນາະ. ແມ່ນ. ແມ່ນ ຜັກໃຊ້ເຮົານີ້ຫຼາຍຢ່າງເດີພີ່ນ້ອງເດີ ເປັນວ່າຜົນຜະລິດນີ້ ເຂດເມືອງທ່າແຕງເຮົານີ້ ເຂົ້ານ້ຳຕຳ ກາເຟແດ່ເນາະ ແລ້ວກໍເຂົ້າແດ່ເນາະ. ພໍໄດ້ຈຸນເຈືອໃນຄອບໃນຄົວພີ່ນ້ອງ ທາງໃຕ້ຫັ້ນ ແລ້ວກໍສວນມັນແດ່ເນາະ. ມັນຕົ້ນນີ້ ເຂດເມືອງທ່າແຕງຂອງເຮົາທຳການຜະລິດໄດ້ ງາມໝົດນະ ປູກຫຍັງກໍງາມເຂດນີ້ ແຕ່ວ່າ ແມ່ນ ແລ້ວແຕ່ຜູ້ດຸຜູ້ໝັ່ນ ແລ້ວກໍມີດິນມີດອນ. ແມ່ນ. ອັນມີດິນກໍໄດ້ ກໍໄດ້ເນາະ. ຜູ້ໃດທີ່ວ່າດິນບໍ່ຫຼາຍກໍ ເອົາຫຍ້າໄດ້ກໍໄດ້ ອັນນີ້ເອົາຫຍ້າບໍ່ໄດ້ກໍເກົ່າ ພີ່ນ້ອງເອີຍ. ປູກຫຍັງຄືກັນນັ້ນແຫຼະ ຄັນບໍ່ດຸບໍ່ໝັ່ນ ຕີໄປ ທຳການຜະລິດການກະເສດໃນຄອບຄົວ. ໜາວບໍ່? ໂອ້ຍ ໜາວແລ້ວ ຕອນນີ້ກໍຢາກໜາວແດ່ພີ່ນ້ອງ. ບັນຍາກາດເນາະ ເລີ່ມຊິເຂົ້າລະດູໜາວແລ້ວພີ່ນ້ອງເອີຍ. ເຂດທ່າແຕງຂອງເຮົາເນາະ ມາຮອດມາເຮືອນບ່າວນົງ ເພິ່ນກໍເຢັນພີ່ນ້ອງເນາະ. ຄັນແນ່ແຕ່ວ່າຂີ່ລົດໃຫຍ່ມາແດ່ພີ່ນ້ອງ ຢູ່ໃນຫ້ອງແຄບເນາະ ຄັນຢູ່ທາງນອກນີ້ກໍສັ່ນໂລດໄດ໋ພີ່ນ້ອງ. ໃສ່ຮອນໄດ. ແມ່ນ. ຢູ່ນອກກໍຄືບ່າວນົງນີ້ແຫຼະ ແພ້ອາກາດເລີຍພີ່ນ້ອງ. ຂີ່ລົດຈັກໄປເຮັດວຽກເຮັດງານນັ້ນແຫຼະ ມັນຫຼີກລ່ຽງບໍ່ໄດ້ບ່າວນົງ. ແມ່ນ. ມາຄ່ຳເດ້ ໄປແລ້ວມາຄ່ຳ ໄປຕອນທ່ຽງ ຈັກໜ້ອຍທ່ຽງໆນີ້ໄປ ເພາະວ່າເຮັດຢູ່ເຮັດກິນອີກ ເຮັດນັ້ນເຮັດນີ້ ພໍດີເພນ. ໄປຮອດພຸ້ນກໍ 10 ໂມງ ຮອດບ່ອນວຽກ ບັດເຮັດວຽກເຮັດງານເຮັດໜ້ອຍໜຶ່ງ ເພິ່ນວ່າຖ່າຍຄລິບໄດ້ສອງຄລິບ ຄລິບໜຶ່ງກໍຄ່ຳແລ້ວ ກໍເລີຍວ່າມາຄ່ຳ ບັດນີ້ມາຄ່ຳແລ້ວກໍຕາກລົມເດ້ ກໍເປັນຈັກອີ່ຫຍັງ ເປັນເຂົາວ່າ ໄປກວດກໍຈົນເມື່ອຍແລ້ວ ບໍ່ຊົງບໍ່ເຊົາ ເປັນພະຍາດບໍ່ ມີແຕ່ຈັ່ງຊັ້ນແຫຼະເນາະ ແມ່ນ ເຈົ້າກໍຊິອອກໄປວຽກໄປງານແລ້ວເພິ່ນ ພີ່ນ້ອງເອີຍເນາະ ມີແຕ່ຝາກນຳ FC ແດ່ເດີ ຝາກຕິດຕາມຊ່ອງສາວນິດແດ່ພີ່ນ້ອງເນາະ ເປັນນ້ອງ ລູກອ້າຍລູກນ້ອງແຫຼະພີ່ນ້ອງເອີຍເນາະ ແມ່ເພິ່ນເປັນນ້ອງພໍ່ບ່າວນົງ ພີ່ນ້ອງເອີຍເນາະ ກໍຝາກຕິດຕາມເພິ່ນແດ່ ວິຖີຊີວິດນັ້ນແຫຼະ ເພິ່ນເຮັດຢູ່ເຮັດກິນ ເຮັດອັນໃດ ເພິ່ນວ່າໄປຮົ້ວໄປສວນ ແບບວິຖີຊີວິດຂອງທາງລາວໃຕ້ ພີ່ນ້ອງເອີຍເນາະ ກໍຝາກຕິດຕາມເພິ່ນແດ່ ພີ່ນ້ອງເອີຍເນາະ ກ່ອນໝົດກໍທາງບ່າວນົງກໍຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຊ່ອງສາວນິດເດີ ພີ່ນ້ອງເອີຍເນາະ ຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພົບກັນໃໝ່ເດີ ພີ່ນ້ອງເອີຍເນາະ ຄລິບໜ້າ ເອົາ ເຈົ້າ ບາຍບາຍ ຢ່າລືມຝາກຄລິບເດີພີ່ນ້ອງເດີ ໂດຍ ຕິດຕາມຜັກດັນຊ່ອງສາວນິດລາວໃຕ້ພີ່ນ້ອງ ເປັນກຳລັງໃຈສາວນິດເດີ FC ສູ່ຜູ້ສູ່ຄົນເນາະ ກໍຍັງມືໃໝ່ຢູ່ເນາະ ໂດຍ ຄ່ອຍເປັນຄ່ອຍໄປແຫຼະ ແມ່ນ ຕິດຕາມຊົມໃນຄລິບຕໍ່ໄປເດີພີ່ນ້ອງເດີ ຄລິບນີ້ກໍຊິຂໍຈົບພຽງເທົ່ານີ້ພີ່ນ້ອງ ບາຍບາຍ. ຕົວໃດບັນທຶກ?